ສະບາຍດີ ສະບາຍດີຕອນເຊົ້າ ພໍ່ແມ່ພີ່ນ້ອງ ອ້າຍເອື້ອຍນ້ອງ ໝູ່ຄູ່ເພື່ອນມິດສະຫາຍ ທ່ານຍິງ ແລະ ຊາຍທັງຫຼາຍ ແລະ ທ່ານຜູ້ຊົມທີ່ເຄົາລົບ ແລະ ນັກຮັກແພງທຸກຄົນເນາະ. ມື້ນີ້ຂ້າພະເຈົ້າຊິນຳພາທ່ານຜູ້ຊົມໄປເບິ່ງໄປຊົມວິຖີຊີວິດ ຫຼືວ່າການດຳລົງຊີວິດຂອງນັກຮຽນນັກສຶກສາທີ່ຢູ່ວິທະຍາໄລພູວົງນ້ຳທາເຮົາເນາະ ວ່າເວລາວ່າງເພິ່ນຈະເຮັດຫຍັງໃນເວລາວ່າງ ຫຼັງຈາກເລີກຮຽນແລ້ວ ກິດຈະວັດປະຈຳວັນໃນເວລາວ່າງ ເຂົາເຈົ້າເຮັດຫຍັງແດ່ຊັ້ນເນາະ. ສະນັ້ນ ຂ້າພະເຈົ້າຈະນຳພາທ່ານຜູ້ຊົມໄປເບິ່ງກັນເລີຍ ໄປເນາະ. ນີ້ເນາະ ນັກຮຽນນັກສຶກສາສາຍຂວາທີ່ເຮົາເນາະ ໃຊ້ເວລາວ່າງມາເຮັດວຽກບ້ານເນາະ. ໂຕນີ້ກໍຖືວ່າຊົມເຊີຍເນາະ ເຂົາເຈົ້າມີຄວາມກະຕືລືລົ້ນໃນການເຮັດວຽກ. ເພິ່ນກຳລັງເຮັດວຽກເນາະ ເພິ່ນກຳລັງເຮັດວຽກບ້ານໂດຍນຳໃຊ້ຄອມພິວເຕີເນາະ. ນີ້ກໍແມ່ນຜັກຈຳນວນໜຶ່ງເນາະ ທີ່ນັກຮຽນເຮົາ ນັກຮຽນນັກສຶກສາເຮົາປູກໄວ້ເນາະ ເພາະວ່າທີ່ດິນຂອງໂຮງຮຽນເຮົາອຳນວຍຄວາມສະດວກຫຼາກຫຼາຍເນາະ. ສະນັ້ນ ນັກຮຽນນັກສຶກສາເຮົາກໍນຳໃຊ້ທີ່ດິນໂຕວ່າງໂຕນີ້ໃຫ້ເປັນປະໂຫຍດເນາະ ນີ້ ປູກຜັກຄວາມໃຫ້ສວຍສົດງົດງາມເນາະ. ນີ້ ແລະ ຢູ່ລຸ່ມກໍແມ່ນພື້ນທີ່ທຳການຜະລິດຂອງສູນຄວາມລວມຂອງໂຮງຮຽນເຮົາເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຊົມທຸກທ່ານເນາະ. ອັນນີ້ກໍແມ່ນຂະບວນການນັກຮຽນນັກສຶກສາຂອງວິທະຍາໄລຄູລົງນ້ຳທາເຮົາເນາະ ທີ່ກຳລັງຫົດນ້ຳສວນ ເພື່ອວ່າໃຫ້ຜົນລະປູກຕົວເອງນັ້ນໄດ້ດີຂຶ້ນເນາະ. ນີ້ ສາວງາມໆນີ້ກໍເນາະ ນີ້ກໍແມ່ນເປັນກິດຈະກຳໜຶ່ງທີ່ນັກຮຽນນັກສຶກສາເຮົານຳໃຊ້ເວລາວ່າງໃຫ້ເປັນປະໂຫຍດເນາະ. ຖືວ່າປູກຜັກ ອັນນີ້ກໍຜັກ ອັນນີ້ກໍເປັນຜັກປອດສານພິດເນາະ ແບບບໍ່ໃສ່ປຸ໋ຍວິທະຍາສາດເນາະ ໂດຍນຳໃຊ້ຝຸ່ນເຄາະ ຫຼືວ່າເຟືອງຫຍັງຕ່າງໆ ນຳໃຊ້ເຂົ້າໃນການທຳການຜະລິດຂອງໂຮງຮຽນເຮົາເນາະ. ສະນັ້ນ ອັນນີ້ກໍແມ່ນເປັນຈຸດໜຶ່ງທີ່ພົ້ນເດັ່ນ ຫຼືວ່າຜົນງານໜຶ່ງທີ່ນັກຮຽນນັກສຶກສາເຮົາຍ່າງມາໄດ້ເນາະ. ນີ້ ຜັກກຳລັງຂຽວງາມນີ້ເນາະ. ໂຕນີ້ກໍແມ່ນຂອງຫ້ອງຂ້າພະເຈົ້ານີ້ເນາະ ຂ້າພະເຈົ້າອັນຫ້ອງສາຍຄູປະຖົມລະບົບ 12 ບວກ 4 ປີ 4 ຫ້ອງ ກ ເດີ. ນີ້ໆ ຜັກນີ້ໆ ອີຫຼ້າຄຳແພງ ອີຫຼ້າຄຳແພງ ຜັກຄືງາມແທ້ ໃສ່ຫຍັງເດ້? ໃສ່ໃຈຫວາ? ໃສ່ຝຸ່ນນີ້ເນາະ ແນ່ ຝຸ່ນວິທະຍາສາດບໍ່? ເນາະ ອັນນີ້ກໍແມ່ນພື້ນທີ່ທຳການຜະລິດຂອງນັກຮຽນນັກສຶກສາເຮົາເນາະ ທີ່ຂາດເທີມເພິ່ນອຳນວຍຄວາມສະດວກ ພື້ນທີ່ກວ້າງຂວາງປະມານນີ້ເນາະ ຫຼາຍເຮັກຕາເຕີບເນາະ. ນີ້ກໍແມ່ນຂອບອົກຂອບໃຈທາງຂັ້ນເທິງເນາະ ທີ່ອຳນວຍຄວາມສະດວກພື້ນທີ່ໃຫ້ແກ່ນັກສຶກສາເຮົາໄດ້ຜະລິດປູກຜັກເພື່ອຈະກິນເນາະ ໂດຍການເປັນປະຢັດຄ່າໃຊ້ຈ່າຍອັນໜຶ່ງທີ່ນັກສຶກສາເຮົາບໍ່ໄດ້ໄປຊື້ຢູ່ນອກມາກິນ. ນີ້ກໍແມ່ນດີເນາະ ເປັນທາງເລືອກໜຶ່ງເນາະ ທີ່ຂາດເທີມເພິ່ນອຳນວຍຄວາມສະດວກໃຫ້ເຮົາ. ສະນັ້ນນີ້ ເອົາເວລາວ່າງເນາະ ມາເຮັດຫຼິ້ນກິລາເພື່ອສຸຂະພາບເນາະ ໃນແບບນີ້. ທັງຍິງ ແລະ ຊາຍມີຄວາມຫ້າວຫັນກະຕືລືລົ້ນ ຫຼັງຈາກເຮົາເລີກຮຽນມາແລ້ວກໍ ເຂົາເຈົ້າກໍ ເພິ່ນວ່ານີ້ເສຍເຫື່ອເພື່ອກິລາດີກວ່າເສຍນ້ຳຕາຢາເສບຕິດແມ່ນບໍ່? ສະນັ້ນ ອັນນີ້ກໍແມ່ນເປັນກິດຈະກຳໜຶ່ງທີ່ເຂົາເຈົ້າເອົາເວລາວ່າງໃຫ້ເປັນປະໂຫຍດຂອງເຂົາເນາະ ເພື່ອສຸຂະພາບທີ່ດີເນາະ. ປັບ ກໍເປັນກິລາບາຊົງເນາະ ທີ່ເຂົາເຈົ້າຫຼິ້ນ ກິລາເພື່ອສຸຂະພາບຂອງເຂົາເຈົ້າເນາະ. ເອົາເວລາວ່າງມາເນາະ ເພິ່ນເສີບເນາະ. ນີ້ເນາະ ກິລາເນາະ ກິລາເພື່ອສຸຂະພາບເນາະ ເຂົາເຈົ້າຫຼິ້ນກິລາເນາະ. ເອົາ ສະບາຍດີອີກຄັ້ງເນາະ ຫຼັງຈາກເຮົາໄດ້ເບິ່ງຄລິບວິດີໂອທີ່ຂ້າພະເຈົ້ານຳມາສະເໜີຫັ້ນ ເປັນແນວໃດ ໄດ້ຄວາມຮູ້ຫຍັງແດ່ ຫຼືວ່ານັກຮຽນນັກສຶກສາເຮົານີ້ ກິດຈະວັດປະຈຳວັນຂອງນັກຮຽນນັກສຶກສານີ້ເປັນແນວໃດເນາະ. ອັນທີໜຶ່ງ ອັນຫຼັກໆກໍຄືຍາມເຊົ້າເຮົາໄປໂຮງຮຽນ ຄືຮອດ 4 ໂມງແລງແມ່ນບໍ່? ຫຼັງຈາກນັ້ນ ບ່າວສະຫາຍກໍປູກຜັກສວນຄົວ ໄປເຮັດຜັກບົວລະບັດຜັກໃຫ້ມັນຂຽວສົດງົດງາມ. ບ່າວສະຫາຍກໍຫຼິ້ນກິລາເພື່ອສຸຂະພາບເນາະ ແລ້ວກໍເດັ່ນໄປກວ່ານັ້ນກໍຄື ບ່າວສະຫາຍກໍໄປຮຽນເພີ່ມເອົາຄວາມຮູ້ ກໍຄືຮຽນສະປີດໂຊ ຮຽນພາສາຈີນ ພາສາຫວຽດນາມ ພາສາອັງກິດ ແລະ ຮຽນໄອທີຄອມພິວເຕີເນາະ. ອັນນີ້ກໍແມ່ນ ຈຸດນີ້ກໍແມ່ນຈຸດເພີ່ມສະມັດຕະພາບໃຫ້ແກ່ຕົວຂອງເຂົາເຈົ້າເອງເນາະ ຜູ້ທີ່ມີພອນສະຫວັນ ຜູ້ທີ່ໃຝ່ຮູ້ໃຝ່ຮຽນ ເພາະວ່າຍຸກນີ້ຈະຢູ່ໄດ້ແມ່ນຍຸກໂລກາພິວັດ ຍຸກນີ້ຍຸກທີ່ໄດ້ເຮັດວຽກເຮັດການຕ້ອງແມ່ນຮູ້ພາສາ ຮູ້ເທັກໂນໂລຢີດ້ານໄອທີ ແລະ ກໍຮູ້ວິຊາສະເພາະ ຢ່າງໜ້ອຍສາມຂໍ້ ໜຶ່ງ ພາສາ ສອງ ໄອທີ ສາມ ແມ່ນວິຊາສະເພາະຂອງຕົວເອງໄດ້ ທີ່ຈະໄດ້ເຂົ້າເຮັດວຽກນຳລັດ ພັກລັດເນາະ. ສະນັ້ນ ຂ້າພະເຈົ້າກໍບໍ່ໄດ້ເທື່ອເດີ ອັນນີ້ເວົ້າຊື່ໆວ່າເຂົາເຈົ້າມີພອນສະຫວັນດ້ານນັ້ນຫຼາຍຄົນ. ສະນັ້ນເປັນແນວໃດນັ້ນ ຄລິບນີ້ຂ້າພະເຈົ້າຈະຂໍຈົບພຽງເທົ່ານີ້ເນາະ. ເປັນແນວໃດນັ້ນ ຄລິບໜ້າຈະນຳມາສະເໜີອີກຄັ້ງ. ສະນັ້ນຂ້າພະເຈົ້າຂໍກ່າວຄຳວ່າສະບາຍດີ.